ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ໄກຈາກກິເລດ ຕັດສະຮູ້ຖືກຕ້ອງໄດ້ໂດຍພະອົງເອງ. ຂໍນອບນ້ອມແດ່ຄຸນພະທຳ ຄືຄຳສັ່ງສອນແຫ່ງອົງສຳມາສຳພຸດທະເຈົ້າ ເປັນພະສາສະໜາທີ່ຍັງເອົາຍັງສັດໂລກໃຫ້ພົ້ນຈາກຄວາມທຸກໄປສູ່ສຸຄະຕິ. ແລະ ຂໍນອບນ້ອມເຖິງຄຸນພະສົງ ຜູ້ເປັນອັກຄະສາວົກກໍດີ ຜູ້ເປັນອະລິຍະສາວົກທັງຫຼາຍ ທີ່ໄດ້ສືບທອດຍັງພະສາສະໜາແຫ່ງອົງສຳມາສຳພຸດທະເຈົ້າ ແລະ ຍັງເປັນເຊື້ອສາຍຂອງອົງສຳມາສຳພຸດທະເຈົ້າທຸກໆພະອົງທີ່ອຸບັດຂຶ້ນມາແລ້ວໃນໂລກ ເຂົ້າສູ່ປະລິນິບພານນານໄປແລ້ວ. ກໍເປັນບຸນຄຸນອັນຍິ່ງທີ່ມີພະສົງສາວົກສືບທອດຍັງພະສາສະໜາທຳ ຍັງມາເຖິງສາທຸຊົນຄົນລຸ້ນຫຼັງ ກໍນັບອ່ານໄດ້ແລ້ວ 2556 ພະວັດສາຍ່າງເຂົ້າມາ. ສະນັ້ນ ມື້ນີ້ຜູ້ຂ້າຂໍຖືເອົາຍັງສັດຈະທຳ ຄືຄຳສັ່ງສອນແຫ່ງອົງສຳມາສຳພຸດທະເຈົ້າ ໄດ້ມາເວົ້າຈາພາທີ ສາທົກສາທະຍາຍ ເພື່ອໃຫ້ເຂົ້າໃຈໃນການພາກພຽນ ໃນການກະທຳ ຈະເປັນການໃຫ້ທານກໍດີ ຮັກສາສິນກໍດີ ຈະເລີນພາວະນາກໍດີ ຈະເລີນສະມະຖະກໍດີ ຈະເລີນວິປັດສະນາກໍດີ ລ້ວນແລ້ວແຕ່ເປັນສິ່ງທີ່ນຳໄປສູ່ສຸຄະຕິ ຈະປາສະຈາກເວັ້ນທຸກຄະຕິ ຄືອະບາຍະພູມທັງສີ່. ສະນັ້ນ ໃນເວລານີ້ ໂອກາດນີ້ ຈະຂໍຍົກເອົາເລື່ອງຂອງສັງສາລະວັດ ຄືວັດຕະສົງສານ ການວຽນວ່າຍຕາຍເກີດ ການໄປສູ່ພົບສູ່ພູມຕ່າງໆ ຂອງມະນຸດສະຍະທຳ ມະນຸດສະຍະຊົນ ມະນຸດສະຍະຊາດ ຕ່າງຄົນຕ່າງມີ ຕ່າງຄົນຕ່າງເປັນຕ່າງໄປ ແຕ່ລວມຄວາມດຽວເອີ້ນວ່າຄົນ. ຄົນ ຄຳວ່າຄົນ ມັນຄົນໄດ້ທຸກຢ່າງ ຫຼາຍຢ່າງຫຼາຍແນວ ຄົນລາບ ຄົນປົ່ນ ຄົນເອາະ ຄົນແກງ ແຕ່ວ່າຄົນຂອງເຮົາມັນມີສອງຮູບສອງນາມ ຮູບຕົວໜຶ່ງຄືຮູບຕັ້ງຢູ່ ຮູບຕົວໜຶ່ງຄືເປັນພຽງນາມ. ຄັນສິ່ງທັງຫຼາຍທັງປວງມາກະທົບກະແທກ ຍັງບໍ່ທັນຮູ້ສິ່ງນັ້ນ ເພິ່ນເອີ້ນວ່າຮູບ. ຮູ້ແຈ້ງເມື່ອໃດຈັ່ງຮູ້ວ່າເປັນນາມ ເປັນວິນຍານະກິດທີ່ຮັບຮູ້. ສະນັ້ນ ຄົນເຮົາທີ່ຈະໄປສູ່ໃນສັງສາລະວັດ ການວຽນວ່າຍຕາຍເກີດໃນພົບໃນພູມຕ່າງໆ ທີ່ອົງພະພຸດທະເຈົ້າຊົງສອນວ່າ ສັດໂລກທັງມວນ ເມື່ອຍັງມີກິເລດຢູ່ ກໍຍ່ອມຈະຕົກໄປສູ່ຫ່ວງແຫ່ງວັດຕະສົງສານ ຄືການວຽນວ່າຍຕາຍເກີດຢູ່ໃນໄຕພູມ ຫຼື ໄຕພົບດັ່ງກ່າວນີ້ ເພາະເມື່ອມີກິເລດກໍເປັນເຫດໃຫ້ເຮັດກຳ ເມື່ອເຮັດກຳໄວ້ແນວໃດກໍຍ່ອມໄດ້ຮັບຜົນຂອງກຳນັ້ນເປັນແນວນັ້ນ. ກ່າວຄື ທຳອະກຸສົນກໍຈະໄປສູ່ທຸກຄະຕິ ຖ້າທຳກຳເປັນກຸສົນກໍໄປສູ່ສຸຄະຕິ. ສິ່ງທີ່ນຳໃຫ້ເຮັດກຳນັ້ນ ໄດ້ແກ່ຈິດ ດັ່ງທີ່ພະພຸດທະອົງຕັດສອນໄວ້ວ່າ ຈິດເຕນະນິຍະຕິໂລໂກ ສັດໂລກຖືກຈິດນຳໄປ ກ່າວຄືເປັນສິ່ງທີ່ນຳຊີວິດສັບພະສັດໄປໃນທຸກຄະຕິແດ່ ສຸຄະຕິແດ່ ຕາມກົດແຫ່ງກຳ. ເມື່ອຈິດເປັນອະກຸສົນ ເປັນຈິດທີ່ເສົ້າໝອງ ກໍຈະນຳໃຫ້ທຳກຳອະກຸສົນ ປະລິເຍສະນາສັນທະ ບໍ່ອີ່ມໃນການເສາະສະແຫວງຫາ ປະຕິລາພາສັນທະ ບໍ່ອີ່ມໃນການໄດ້ມາ ປະລິໂພຄະສັນທະ ຄືການບໍ່ອີ່ມໃນການໃຊ້ສອຍ ສັນນະທິສັນທະ ບໍ່ອີ່ມໃນການກັກຕຸນ ວິສັດສະນະສັນທະ ບໍ່ອີ່ມໃນການຈ່າຍຊັບ. ນີ້ຄືຕັນຫາຫ້າຢ່າງນີ້ ເມື່ອເກີດຂຶ້ນໃນຈິດ ຈິດຍ່ອມນຳໄປທຳອະກຸສົນລະກຳ ເປັນປັດໄຈໃຫ້ໄປສູ່ທຸກຄະຕິໄດ້. ດັ່ງນັ້ນ ດັ່ງທີ່ພະພຸດທະອົງຊົງຕັດສອນວ່າ ຈິດເຕສັງກິລິດເຖ ທຸກຄະຕິປະຕິກັງຂາ ເມື່ອຈິດມີຕັນຫາເກີດຂຶ້ນກໍເສົ້າໝອງ ແລ້ວທຸກຄະຕິເປັນອັນຫວັງໄດ້. ແລະ ເມື່ອເປັນກຸສົນ ເປັນຈິດຜ່ອງໃສ ມີເມດຕາ ກະລຸນາ ມຸທິຕາ ອຸເບກຂາ ບໍ່ມີລາຄະ ຄືຄວາມຢາກ ບໍ່ມີໂທສະ ຄືຄວາມໂກດ ບໍ່ມີໂມຫະ ຄືຄວາມລຸ່ມຫຼົງ ດັ່ງນີ້ເປັນຕົ້ນ ຈິດກໍບໍ່ເສົ້າໝອງ ຈິດກໍຈະນຳໄປສູ່ ໄປທຳກຸສົນລະກຳ ເປັນປັດໄຈໃຫ້ໄປສູ່ສຸຄະຕິໄດ້. ດັ່ງທີ່ພະພຸດທະອົງຕັດສອນໄວ້ອີກວ່າ ຈິດເຕນະອະສັງກິລິດເຖ ສຸຄະຕິປະຕິກັງຂາ ເມື່ອຈິດບໍ່ເສົ້າໝອງແລ້ວ ສຸຄະຕິເປັນອັນຫວັງໄດ້ຜົນປະເສີດຢ່າງແນ່ແທ້. ການທີ່ສັດໂລກໄດ້ວຽນວ່າຍຕາຍເກີດຢູ່ໃນພົບ ພູມທັງສາມນັ້ນ ເອີ້ນວ່າໄຕພົບ ຫຼື ວັດຕະສົງສານ ສັງສາລະວັດ ເຊິ່ງແບ່ງເປັນສາມປະເພດ ຄື ເຫດທິມະສົງສານ, ມັດຊິມະສົງສານ, ອຸປະລິມະສົງສານ. ດັ່ງນີ້ເປັນທີ່ມາທີ່ໄປຂອງສັດໂລກ ຜູ້ສ້າງກຳຕາມເຫດຕາມປັດໄຈຂອງຕົນ ດັ່ງທີ່ກ່າວໄວ້ແລ້ວຂ້າງຕົ້ນວ່າ ກຳດີກຳຊົ່ວນັ້ນເອງ ເປັນສິ່ງໜ່ວງໜ່ຽວພາໄປສູ່. ກຳເກີດຈາກຈິດເສົ້າໝອງຢ່າງໜັກ ຍ່ອມຕົກລົງທຸກຄະຕິທັງປວງ ກ່າວຄືເຫດທິມະ. ເຫດທິມະສັງສາລະວັດ ໝາຍເຖິງການວຽນວ່າຍຕາຍເກີດຢູ່ໃນພູມ ຫຼື ພົບຊັ້ນຕ່ຳ ເຊິ່ງເປັນພົບທີ່ມີທຸກຫຼາຍ ມີສຸກໜ້ອຍ ໄດ້ແກ່ອະບາຍະພູມສີ່ ມີນິລະຍະຄືນະລົກ ແລະກໍເຜດ ອະສຸລະກາຍ ຕະຫຼອດເຖິງສັດເດຍລະສານເປັນຕົ້ນ ຂອງພົບຊັ້ນຕ່ຳ. ສ່ວນມັດຊິມະສັງສາລະວັດນີ້ ໝາຍເຖິງການວຽນວ່າຍຕາຍເກີດຢູ່ໃນພູມຊັ້ນກາງ ເປັນພູມທີ່ມີຄວາມປານກາງ ຄືສຸກແດ່ທຸກແດ່ ແຕ່ສຸກນັ້ນຫຼາຍກວ່າທຸກ ໄດ້ແກ່ມະນຸດສະຍະໂລກໜຶ່ງ ແລະ ສະກາມາວະຈະລະພູມ ເທວະໂລກ ເທວາພິພົບ ກໍຄືສະຫວັນຫົກຊັ້ນທີ່ໄດ້ກ່າວກັນມາ. ສ່ວນອຸປະລິມະສັງສາລະວັດນີ້ ໝາຍເຖິງການວຽນວ່າຍຕາຍເກີດຢູ່ໃນພູມພົບທີ່ສູງ ເປັນພູມທີ່ມີຄວາມສຸກຫຼາຍ ໄດ້ແກ່ພົມມະໂລກ 20 ຊັ້ນ ແຍກອອກເປັນສອງປະເພດຄື ຮູປະພູມ ອະຮູປະພູມ ຫຼື ຄືພົບພູມທີ່ມີຮູບຮ່າງ 16 ຊັ້ນ ແລະ ພົມທີ່ບໍ່ມີຮູບຮ່າງອີກສີ່ຊັ້ນ. ພະພຸດທະສາສະໜາສອນວ່າຊີວິດຂອງສັດໂລກທັງມວນ ທີ່ຍັງມີກິເລດ ແລະ ຈະຕ້ອງວຽນວ່າຍຕາຍເກີດຢູ່ໃນສັງສາລະວັດນີ້ ເປັນເວລາຍາວນານແສນນານ ດັ່ງທີ່ພະພຸດທະອົງຕັດໄວ້ວ່າ ພິກຂະເວ ວັດຕະສັງສາລະ ດູກ່ອນພິກສຸທັງຫຼາຍ ວັດຕະສັງສາລະວັດນີ້ ກຳນົດຫາທີ່ສຸດ ແລະ ເບື້ອງຕົ້ນບໍ່ໄດ້ ວ່າຈະເລີ່ມຕົ້ນເມື່ອໃດ ແລະ ສິ້ນສຸດລົງເມື່ອໃດ. ເມື່ອສັດທັງຫຼາຍຖືກອະວິຊຊາກັ້ນກາງຫຸ້ມຫໍ່ໄວ້ນັ້ນ, ຖືກຕັນຫາຜູກມັດຈິດໃຈໄວ້, ຍ່ອມວົນວຽນຢູ່ໃນພົບພູມຕ່າງໆ ໂດຍທີ່ສິ້ນສຸດລົງ ນະ ທີ່ໃດ ແລະ ເບື້ອງຕົ້ນນັ້ນເລີ່ມຈາກໃສ ບໍ່ປາກົດເລີຍ. ດູກ່ອນພິກສຸທັງຫຼາຍ, ສົມມຸດວ່າມີຊາຍຄົນໜຶ່ງພະຍາຍາມປັ້ນດິນທັງໂລກນີ້ໃຫ້ເປັນກ້ອນໆ, ກ້ອນລະທໍ່ເມັດໝາກກະເບົາ ແລະ ວາງໄວ້. ກ້ອນນີ້ເປັນບິດາຂອງເຮົາ, ກ້ອນນີ້ເປັນບິດາແຫ່ງບິດາຂອງເຮົາ ໄປເລື້ອຍໆ ໂດຍລຳດັບດັ່ງນີ້. ບິດາແຫ່ງບິດາຂອງຊາຍຄົນນັ້ນຍັງບໍ່ໝົດສິ້ນເລີຍ, ແຕ່ດິນທີ່ປັ້ນນັ້ນໝົດກ່ອນ. ພະພຸດທະພົດ ພຸດທະວະຈະນະດັ່ງກ່າວນີ້ ສະແດງໃຫ້ເຫັນວ່າຊີວິດຂອງຄົນແຕ່ລະຄົນນັ້ນ ມີການວຽນວ່າຍຕາຍເກີດໃນວັດຕະສົງສານເປັນເວລາດົນນານ ນັບບໍ່ຖ້ວນ ຈັກພົບຈັກຊາດ ຈັກລູກຂອງບິດາຈົນນັບບໍ່ຖ້ວນວ່າຈັກຄົນ. ນີ້ຄືຄວາມຍາວນານແຫ່ງສັງສາລະວັດ ຫຼື ວັດຕະສົງສານ. ແຕ່ສັດໂລກສ່ວນຫຼາຍເປັນຜູ້ມີກິເລດຄອບງຳຈິດຫຼາຍ, ຈຶ່ງມັກວຽນວ່າຍຕາຍເກີດຢູ່ໃນພູມ ໃນພົບຊັ້ນຕ່ຳເປັນສ່ວນຫຼາຍ. ດັ່ງພະພຸດທະອົງຕັດສອນໄວ້ວ່າ, ດູກ່ອນພິກສຸທັງຫຼາຍ, ສັດໂລກທີ່ຕາຍຈາກມະນຸດໄປແລ້ວ ຈະກັບມາເກີດເປັນມະນຸດອີກກໍມີສ່ວນໜ້ອຍ. ສັດໂລກທີ່ຕາຍຈາກມະນຸດໄປແລ້ວນັ້ນ ໄປເກີດເປັນເທວະດາ, ເທບ ແລະ ພົມ ມີສ່ວນໜ້ອຍ. ສັດໂລກທີ່ຕາຍຈາກມະນຸດແລ້ວ ໄປເກີດໃນນະລົກ, ໄປເກີດໃນກຳເນີດສັດເດຍລະສານ, ໄປເກີດໃນເປຕະວິໄສ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ຈຸຕິຈາກເທບພະດາແລ້ວ ຈັກກັບໄປເກີດເປັນເທບເປັນພົມອີກກໍມີໜ້ອຍ. ສັດໂລກທີ່ຈຸຕິຈາກເທບພົມແລ້ວຈະມາເກີດເປັນມະນຸດສະໂລກກໍມີສ່ວນໜ້ອຍ. ສັດໂລກທີ່ຈຸຕິຈາກເທບພົມແລ້ວໄປເກີດໃນນະລົກ, ໄປເກີດໃນກຳເນີດສັດເດຍລະສານ, ໄປເກີດໃນເປຕະວິໄສ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ຈຸຕິຈາກນະລົກແລ້ວຈັກມາເກີດເປັນມະນຸດມີໜ້ອຍ. ສັດໂລກຈຸຕິຈາກນະລົກແລ້ວໄປເກີດເປັນເທວະດາມີສ່ວນໜ້ອຍ. ສັດໂລກທີ່ຈຸຕິຕາຍຈາກນະລົກແລ້ວກັບມາເກີດໃນນະລົກ, ໄປເກີດໃນກຳເນີດສັດເດຍລະສານ, ໄປເກີດໃນເປຕະວິໄສ ມີປະມານສ່ວນຫຼາຍກວ່າໂດຍແທ້. ສັດໂລກທີ່ຕາຍຈາກກຳເນີດເດຍລະສານ ຈັກມາເປັນມະນຸດມີສ່ວນໜ້ອຍ. ສັດໂລກທີ່ຕາຍຈາກກຳເນີດເດຍລະສານແລ້ວ ຈັກໄປເກີດເປັນເທບພະຍາດາມີສ່ວນໜ້ອຍ. ສັດໂລກທີ່ຕາຍຈາກກຳເນີດເດຍລະສານແລ້ວໄປເກີດໃນນະລົກ, ໄປເກີດໃນກຳເນີດເດຍລະສານ, ໄປເກີດໃນເປຕະວິໄສ ມີປະມານສ່ວນຫຼາຍໂດຍແທ້. ສັດໂລກທີ່ຕາຍຈາກເປຕະວິໄສ ຫຼື ວິໄສເຜດ ແລ້ວຈັກມາເກີດເປັນມະນຸດມີສ່ວນໜ້ອຍ ຫຼື ຈະໄປເກີດເປັນເທບພະຍາດາມີສ່ວນໜ້ອຍ. ສັດໂລກທີ່ຕາຍຈາກເປຕະວິໄສແລ້ວ ໄປເກີດໃນນະລົກ, ໄປເກີດໃນກຳເນີດເດຍລະສານ, ກັບເກີດໃນເປຕະວິໄສອີກ ມີປະມານສ່ວນຫຼາຍໂດຍແທ້. ສຳລັບສັດຜູ້ອາໄສຢູ່ໃນໂລກ, ພະພຸດທະເຈົ້າຊົງສະແດງເຖິງຄວາມຫຼາຍໜ້ອຍກວ່າກັນໃນຖານະຕ່າງໆດັ່ງນີ້. ດູລາພິກສຸທັງຫຼາຍ, ສັດທີ່ເກີດເທິງບົກມີເປັນສ່ວນໜ້ອຍ, ສັດທີ່ເກີດໃນນ້ຳມີປະມານຫຼາຍກວ່າໂດຍແທ້. ສັດທີ່ກັບມາເກີດເປັນມະນຸດອີກມີສ່ວນໜ້ອຍ, ສັດທີ່ໄປເກີດໃນກຳເນີດອື່ນນອກຈາກກຳເນີດມະນຸດສະຍະ ມີຈຳນວນຫຼາຍກວ່າໂດຍແທ້. ສັດທີ່ເກີດໃນມັດຊິມະຊົນນະບົດມີສ່ວນໜ້ອຍ, ສັດທີ່ເກີດໃນປັດຈັນຕະຊົນນະບົດ ໃນພວກຊາວຊົນນະບົດ ມີລັກຂະນະຂີ້ໂງ່ຈ້າ ມີປະມານຫຼາຍກວ່າໂດຍແທ້. ສ່ວນສັດທີ່ມີປັນຍາບໍ່ໂງ່ຈ້າເງືອກງາກ ສາມາດທີ່ຈະຮູ້ອັດແຫ່ງຄຳທີ່ເປັນສຸພາສິດ ແລະ ຄຳທີ່ເປັນທຸພະພາສິດ ໄດ້ມີເປັນສ່ວນໜ້ອຍ. ສັດທີ່ໂງ່ຈ້າເງືອກງາກບໍ່ສາມາດທີ່ຈະຮູ້ອັດແຫ່ງຄຳທີ່ເປັນສຸພາສິດ ແລະ ຄຳທີ່ເປັນທຸພະພາສິດ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ປະກອບດ້ວຍປັນຍາ ຈັກໄປສູ່ສຸກຢ່າງປະເສີດ ມີສ່ວນໜ້ອຍ. ສັດໂລກທີ່ຕົກຢູ່ໃນອະວິຊຊາ ຄວາມບໍ່ຮູ້ ຄວາມຫຼົງໄຫຼ ມົວເມົາປະໝາດ ມີເປັນປະມານສ່ວນຫຼາຍກວ່າໂດຍແທ້. ສັດໂລກທີ່ມີໂອກາດໄດ້ພົບເຫັນເຮົາຕະຖາຄົດ ມີສ່ວນໜ້ອຍ. ສັດໂລກທີ່ບໍ່ມີໂອກາດໄດ້ພົບເຫັນເຮົາຕະຖາຄົດ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ໄດ້ຟັງທຳແລ້ວຊົງຈຳໄວ້ໄດ້ ມີເປັນສ່ວນໜ້ອຍ. ສັດໂລກທີ່ໄດ້ຟັງທຳແລ້ວຊົງຈຳໄວ້ບໍ່ໄດ້ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ຮິນຕອງອັດແຫ່ງທຳມະທີ່ຕົນຊົງຈຳໄດ້ ມີປະມານສ່ວນໜ້ອຍ. ສັດໂລກທີ່ບໍ່ໄດ້ຮິນຕອງອັດແຫ່ງທຳມະທີ່ຕົນຊົງຈຳໄວ້ໄດ້ ມີປະມານຫຼາຍກວ່າໂດຍແທ້. ສັດໂລກທີ່ຮູ້ທົ່ວເຖິງອັດ ຮູ້ທົ່ວເຖິງທຳມະ ແລ້ວປະຕິບັດທຳ ສົມຄວນແກ່ທຳ ມີເປັນສ່ວນໜ້ອຍ. ສັດທີ່ບໍ່ຮູ້ທົ່ວເຖິງອັດ ບໍ່ຮູ້ທົ່ວເຖິງທຳ ບໍ່ປະຕິບັດຕາມ ສົມຄວນແກ່ທຳ ມີປະມານສ່ວນຫຼາຍກວ່າໂດຍແທ້. ຄົນສ່ວນໃຫຍ່ທີ່ເກີດຂຶ້ນມາ ທີ່ໄດ້ມາກະທຳບຳເພັນພຽນ ມີໂອກາດເຂົ້າມາແລ້ວ ມາສຶກສາ ມາຮ່ຳຮຽນ ມາປະຕິບັດແລ້ວ ແຕ່ຍັງບໍ່ທັນມີຄວາມຮູ້ຄວາມເຂົ້າໃຈ ຍັງມີຫຼາຍ. ຟັງໄປດຽວນີ້ ລືມໄປດຽວນີ້ ຟັງໄປດຽວນີ້ ຈົບໄປດຽວນີ້ ໄຕ່ຕອງບໍ່ເຂົ້າບໍ່ອອກກໍມີ. ຂະນະທີ່ຟັງຢູ່ບໍ່ເຂົ້າໃຈກໍມີ ມີເປັນສ່ວນຫຼາຍ. ຜູ້ທີ່ເຂົ້າໃຈໃນທຳ ໃນອັດຖະ ຄືຜົນຂອງການເກີດຈາກການຟັງ ການກະທຳ ການທຳບຸນໃຫ້ທານ ການຂົນຂວາຍຊ່ວຍເຫຼືອ ນັ້ນເພິ່ນເອີ້ນວ່າຮູ້ອັດ. ອັດຖະແປວ່າຜົນ. ຮູ້ທຳມະນັ້ນຄືຮູ້ເຫດ ຮູ້ຫຼັກຮູ້ເຫດທີ່ພາໃຫ້ເປັນໄປ ທີ່ຊັກນຳໃຫ້ໄປສູ່ສຸຄະຕິ ທຸກຄະຕິ ທີ່ຊັກນຳໄປໃຫ້ໄປສູ່ຄວາມສາມັກຄີ ຄວາມສະໝັກສະໝານ ຫຼື ຄວາມບຽດບຽນເຊິ່ງກັນແລະກັນ ມີທຳມະເປັນເຫດ. ສະນັ້ນ ຄົນທີ່ຈະພິຈາລະນາໄຕ່ຕອງເຫັນອັດເຫັນທຳ ຄືຮູ້ເຫດຮູ້ຜົນນັ້ນ ຈຶ່ງມີໜ້ອຍ ທີ່ພະພຸດທະອົງຂອງເຮົາຊົງຕັດສັ່ງສອນພິກສຸໃນຄັ້ງພຸດທະການ. ແລ້ວພິກສຸທັງຫຼາຍເຫຼົ່ານັ້ນກໍນຳລວບລວມເອົາຍັງສັດຈະທຳ ທີ່ອົງສຳມາສຳພຸດທະເຈົ້າຊົງຊີ້ແນະສັ່ງສອນ ໃຫ້ກະທຳຄວາມດີ ໃຫ້ເລີກລົ້ມຈາກຄວາມຊົ່ວ ຄືອະກຸສົນລະກຳ ໃຫ້ມາທຳຕັ້ງແຕ່ກຳດີ ຄືກຸສົນລະກຳ ທີ່ຈະນຳສັດໂລກໃຫ້ຫຼຸດໃຫ້ພົ້ນໄປໄດ້. ດັ່ງນັ້ນ ສັດໂລກທີ່ສະຫຼົດໃຈໃນຖານະອັນເປັນທີ່ຕັ້ງແຫ່ງຄວາມສະຫຼົດໃຈ ຄືເກີດແກ່ເຈັບຕາຍ ມີເປັນປະມານສ່ວນໜ້ອຍ. ສັດໂລກທີ່ບໍ່ສະຫຼົດໃຈໃນຖານະອັນເປັນທີ່ຕັ້ງແຫ່ງຄວາມສະຫຼົດໃຈ ມີປະມານຫຼາຍກວ່າໂດຍແທ້. ຂໍ້ນີ້ກໍເປັນສິ່ງສຳຄັນສຳລັບຊາວໂລກຂອງເຮົາທຸກວັນນີ້ແຮ່ງມີໜ້ອຍ ໜ້ອຍລົງໄປທີ່ສຸດ ຈົນກວ່າວ່າຈະນັບຫາຈຳນວນບໍ່ຄ່ອຍຈະໄດ້ ເພາະບໍ່ໄດ້ໄຕ່ຕອງ. ຄຳທີ່ພະພຸດທະເຈົ້າຂອງເຮົາຕັດໄວ້ວ່າ ສັດໂລກທີ່ສະຫຼົດໃຈໃນຖານະອັນທີ່ສະຫຼົດແຫ່ງຄວາມສະຫຼົດໃຈ ຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ມີເປັນປະມານສ່ວນໜ້ອຍ. ອັນນີ້ກໍເຫັນໄດ້ວ່າ ການທີ່ວຽນວ່າຍຕາຍເກີດ ຄວາມເຈັບ ຄວາມເປັນ ຄວາມໝາຍພະພຸດທະອົງທີ່ທ່ານຕັດໂປດເອົາໄວ້ເຊັ່ນນີ້ ກໍໝາຍເຖິງການເກີດຂອງພວກເຮົາ ມີເກີດ ເລີຍບໍ່ຄຳນຶງວ່າ ເຮົາເກີດຈາກທ້ອງແມ່ຂອງເຮົາມາ ມັນກໍເປັນແນວນີ້ ໄດ້ຮັບຄວາມທຸກຂະເວທະນາແນວນີ້ ເກືອກກົວຢູ່ກັບສິ່ງສົກກະປົກແນວນີ້. ເນຍ ເພິ່ນວ່າບໍ່ສະຫຼົດໃຈ ບໍ່ໄດ້ສະຫຼົດໃຈໃນທີ່ສັງເວດທີ່ສະຫຼົດ ຫຼື ຄວາມເຈັບ ເຫັນຕັ້ງແຕ່ຄົນອື່ນເຈັບປວດລວດລ້າວ ແຂນຈິດຂາຂາດ ຫູໜາຕາບອດ ກໍບໍ່ເຄີຍສັງເວດ ບໍ່ໄດ້ເຄີຍຄຳນຶງ ບໍ່ໄດ້ເອົາຕົວຂອງເຮົາເຂົ້າໄປທຽບໃສ່ວ່າ ຖ້າແຂນເຮົາຂາດເປັນຈັ່ງຊັ້ນ ຕີນຂາເຮົາຂາດເປັນແນວນັ້ນ ຕາເຮົາເຄີຍດີຖືກສິ່ງທີ່ມາກະທົບໃຫ້ແຕກໃຫ້ລ້າວ ຫູທີ່ເຄີຍໄດ້ຟັງດີ ມັນຈິດ ມັນຂາດ ມັນໜວກ ມັນຕຶງ ບໍ່ເຄີຍຄຳນຶງ ບໍ່ເຄີຍສັງເວດ ວ່າເກີດຂຶ້ນໄດ້ເພາະກຳ. ທ້າຍສຸດຄືຄວາມຕາຍ. ຄວາມຕາຍນີ້ເປັນສິ່ງທີ່ປາສະຈາກບໍ່ໄດ້. ນັບຕັ້ງແຕ່ອົງສຳມາສຳພຸດທະເຈົ້າຜູ້ປະເສີດເລີດກວ່າໂລກທັງສາມ ກໍຍັງເວັ້ນມໍລະນະກຳບໍ່ໄດ້ ຄືການຢຸດການກະທຳ. ຄຳວ່າມໍລະນະກຳ ຢຸດການກະທຳເລີຍ ຈະທຳຫຍັງຕໍ່ໄປກໍບໍ່ໄດ້. ອົງສຳມາສຳພຸດທະເຈົ້າຂອງເຮົາທຳພຸດທະຈະລິຍາ ຄືທຳການເປັນພະພຸດທະເຈົ້າສອນໂລກ ກໍໝົດໂອກາດ. ນັ້ນເພິ່ນເອີ້ນວ່າມໍລະນະກຳ ຫຼື ອະລະຫັນຕາເຈົ້າ ຈະມາສຳລວມເດີນໂປດສັດ ໃຫ້ສັດໄດ້ພົບສຸຄະຕິເພາະນາບຸນ ນັ້ນກໍໝົດໂອກາດ ຄືບໍ່ໄດ້ກະທຳຕໍ່ໄປ ເອີ້ນວ່າມໍລະນະກຳ. ແລະ ມະນຸດຂອງເຮົາທົ່ວໄປ ການທຳໄຮ່ໄຖນາຄ້າຂາຍ ທຳຂ້າລາຊະການ ທຳເປັນພໍ່ຄ້າຊາວຂາຍຕ່າງໆ ກໍຢຸດການກະທຳ. ແຕ່ເຮົາໄປງັນ ເພິ່ນເອີ້ນວ່າເຮືອນດີ. ເປັນຫຍັງຈຶ່ງເອີ້ນວ່າເຮືອນດີ ທັງທີ່ວ່າມີຄົນຕາຍ? ຄັນວ່າມັນດີ ມັນກໍບໍ່ຕາຍຕິ. ແຕ່ນັ້ນຄວາມໝາຍເອີ້ນດຶງເອົາໄວ້ ຄ າມດີທີ່ໃນເຮືອນດີນັ້ນ ຄືໄດ້ຟັງທຳ ກຸສະລາທຳມາ ອະກຸສະລາທຳມາ ອະພະຍາກະຕາທຳມາ ເສຂານາເສຂາທຳມາ ອະເສຂະ. ເນ່ຍ ເພິ່ນບອກແນວທາງ ກຸສົນເຈົ້າທຳມາສິ່ງໃດ ຍ່ອມໄດ້ຮັບສິ່ງນັ້ນ, ອະກຸສົນທີ່ເຈົ້າທຳມາສິ່ງໃດ ເຈົ້າກໍຊິໄດ້ຮັບແນວນັ້ນ. ອະພະຍາກະຕາກິດ ຄືປ່ອຍໃຫ້ເປັນກາງໆ ເຈົ້າກໍຊິໄດ້ເປັນກາງໆ ທີ່ເພິ່ນກ່າວສູດສາທະຍາຍ. ແຕ່ວ່າເຮົາບໍ່ໄດ້ສະຫຼົດໃຈ ຖາມຫາເຫຼົ້າ ຫາເບຍ ຫາໄພ້ ຫາການພະນັນມາຄົບມາງັນ. ແທນທີ່ຊິໄປປົງທຳມະສັງເວດວ່າຄວາມຕາຍເປັນຈັ່ງຊີ້ ຕາຍແລ້ວເຮັດຫຍັງກໍບໍ່ໄດ້ ກິນກໍບໍ່ໄດ້ ບໍ່ເໜັງບໍ່ຕີງ ຮ້ອງກໍບໍ່ໄດ້ຍິນ ໄຟໄໝ້ກໍບໍ່ເຈັບ ແຕ່ເຮົາບໍ່ເຄີຍສັງເວດເລີຍ. ເນ່ຍ ທີ່ພະພຸດທະອົງຕັ້ງໄວ້ວ່າເປັນທີ່ຕັ້ງແຫ່ງຄວາມສະຫຼົດໃຈ ແຕ່ຄົນເຮົາບໍ່ໄດ້ປົງສັງເວດ ຄືຄວາມເກີດແກ່ເຈັບຕາຍ. ຜູ້ທີ່ຈະສັງເວດແນວນີ້ມີໜ້ອຍ ມີແຕ່ຄົນຫຼິ້ນ ຄົນກິນເມົາເຫຼົ້າເມົາຢາ. ຄັນເວົ້າວ່າໄປເຮືອນດີ ສົ່ງສະການ ຊ່ອຍເພິ່ນກ່ອນ ຊ່ອຍໝູ່ຊ່ອຍພວກ ຊ້ຳໄປນັ່ງສາກໄພ້ໄຮໂລກັນຢູ່ ເອົາເຫຼົ້າເອົາຢາມາເຢັນມາຢາຍ ບໍ່ມີກໍບອກເຂົາເຈົ້າໄປຕິດໄປຫາ. ຄັນຊັ້ນມັນບໍ່ແຈ້ງບໍ່ຮຸ່ງໄດ໋ ຄັນບໍ່ເອົາເຫຼົ້າເອົາຢາ ເອົາໄພ້ເອົາການພະນັນມາໃຫ້ເຂົາເຈົ້າຫຼິ້ນ. ນີ້ຄືຄວາມບໍ່ປົງສັງເວດ ວ່າມື້ໜຶ່ງຂ້າງໜ້າເຮົາກໍຊິມີເກີດຂຶ້ນ ຫຼືໃນຄອບຄົວຂອງເຮົາເກີດຂຶ້ນ ຫຼືໃນໝູ່ວົງວານຄະນະຍາດຂອງພວກເຮົາ. ອັນນີ້ຄືທຳມະສັງເວດ ແຕ່ເຮົາບໍ່ໄດ້ມີທຳມະສັງເວດ. ເຮົາເອົາຕັ້ງແຕ່ສຸຂາຍະເວທະນາທຳມາ ຄວາມສຸກເກີດຂຶ້ນ ເພາະໄດ້ເສບຂອງເມົາ ເພາະໄດ້ຫຼິ້ນການພະນັນ ເພາະໄດ້ກິນຂອງຟຣີ ເຂົາເຈົ້າແຕ່ງຕ້ອນຮັບ ນ້ຳຕານ ກາແຟ ເຄື່ອງຕ່າງໆ ຕັ້ງແຕ່ເຊົ້າຮອດຄ່ຳ ຕັ້ງແຕ່ຄ່ຳຮອດເຊົ້າ ສາມມື້ສາມຄືນ ບໍ່ໄດ້ຈົກຖົງຊື້. ເຮົາບໍ່ໄດ້ສັງເວດ ແຕ່ເຮົາໄປຫຼົງ ໄປຂ້ອງ ໄປແວະ ແທນທີ່ທີ່ມີທຳມະສັງເວດ ກັບມີໂລພະກິດເຂົ້າມາຄອບງຳ ມາເກາະ ມາແວະ ມາຫ້ອຍ ອະບາຍຍະມຸກ ທີ່ມັນພາໃຫ້ຊັບເສື່ອມ ເສື່ອມທັງຊັບ ເສື່ອມທັງລາບ ຫຼິ້ນໄພ້ຄຸ້ມໆ ເສຍເງິນເສຍຄຳ ລືມໄປຮອດທຳຮອດລາຮອດການ ຂາດການຂາດງານ ອົດຫຼັບອົດນອນ ຫຼິ້ນການພະນັນ ແຕ່ບໍ່ໄດ້ປົງທຳມະສັງເວດໄວ້ເລີຍ ວ່າເຮົາທ່ຽວໄປການໄປງານ ມີມື້ໜຶ່ງກໍຕ້ອງຕາຍຈັ່ງຊີ້ ນອນຢູ່ຫຼັບໄປເລີຍກໍເປັນຈັ່ງຊີ້ກໍມີ. ນ້ອຍກວ່າເຮົາກໍຍັງຕາຍ ຄົນນີ້ເດັກນ້ອຍເນາະ ຫາກໍເກີດບໍ່ທັນເປັນແສ່ເປັນສາວກໍຕາຍ ເຮົາເຖົ້າສ່ຳນີ້ກໍຊິມົ້ມຢູ່ບໍ່? ບໍ່ມົ້ມ. ບາງເທື່ອຄົນທໍ່ກັນ ໂອ້ຍ ຫຸ່ນຮານປານດຽວກໍຍັງຕາຍເນາະ. ບໍ່ເຄີຍມີ ບໍ່ເຄີຍໄຕ່ຕອງແນວນີ້. ເຫັນແຕ່ວ່າ ມື້ນີ້ໄປເຮືອນດີ ມື້ນີ້ໄປສົ່ງສະການ ມື້ນີ້ເປັນມື້ເກັບດູກ ຮູ້ກັນຢູ່ ເລີຍບໍ່ຄຳນຶງວ່າມື້ໃດເນາະເຂົາຊິເກັບດູກກູ ຄືກູມາເກັບດູກເຂົາເນ່ຍ ເຄີຍວ່າບໍ່ເນາະນີ້ເນາະ ໃນໃຈ ຢ້ານບໍ່ຄ່ອຍມີ. ສະນັ້ນພະພຸດທະອົງເຫັນດ້ວຍທັດສະນະ ຄືຫູທິບ ຕາທິບ ຍານຄືຄວາມຢັ່ງຮູ້ ທັດສະນະຄືເຫັນເບິ່ງໄດ້ດ້ວຍຕາທິບ ແລ້ວກໍຍັງຮູ້ໄວ້ລ່ວງໜ້າ ແລະກໍຍັງຮູ້ໃນປັດຈຸບັນ ທີ່ແຕ່ລະຄົນເຂົ້າມາຟັງທຳບັນລຸຫຼືບໍ່ບັນລຸ ປົງສັງເວດຫຼືບໍ່ປົງສັງເວດ. ແຕ່ບາງຄົນທີ່ທຳຄວາມປົງສັງເວດ ເມື່ອໄດ້ຍິນພະຕະຖາຄົດເຈົ້າຊົງສະແດງທຳຢູ່ນັ້ນ ເຂົາເຈົ້າບໍ່ໄດ້ນັ່ງຫຼັບຫູຫຼັບຕາ ເຂົາເຈົ້ານັ່ງສະຫງົບກາຍວາຈາ ສະຫງົບທັງໃຈ ຍ່ຽງໂສຕະປະສາດທັງສອງ ຕົງເອົາຍັງສຽງສະທຳ ນຳໄປພິຈາລະນາທີ່ໃຈ ເພິ່ນເອີ້ນວ່າໂຍນິໂສມະນະສິກາລະ ຄືນຳເອົາໃຈຂອງເຮົານີ້ ໄປໄຕ່ຕອງກັບຄຳຕັດຂອງພະສຳມາສຳພຸດທະເຈົ້າ ວ່າມື້ໜຶ່ງ ໂອກາດໜຶ່ງ ເວລາໜຶ່ງ ການເກີດຂຶ້ນຂອງເຮົາເກີດຂຶ້ນແລ້ວ ການເຈັບຂອງເຮົາກໍເຄີຍເຈັບມາແລ້ວ ຄວາມແກ່ຂອງເຮົາຍ່າງເຂົ້າມາແລ້ວ ຍັງແນວດຽວ ຄືຄວາມຕາຍ. ຄວາມຕາຍນີ້ບໍ່ໄດ້ຕາມລະລຶກ ເພິ່ນຈຶ່ງເອີ້ນວ່າມະລະນະສະຕິ ໃຫ້ມີແຕ່ພຽງນຶກຄິດວ່າມີມື້ໜຶ່ງເຮົາຕ້ອງຕາຍ. ຄັນໄປນຳຮູ້ວ່າ ຊິຕາຍເປັນຈັ່ງຊັ້ນ ເປັນຈັ່ງຊັ້ນ ຍ່າງໄປຫັ້ນເກີດຂຶ້ນອັນນັ້ນ ບັດຊິໃຈຊິຂາດມັນເກີດຂຶ້ນ ອັນນັ້ນຈັ່ງຄ່ອຍແມ່ນມະລະນານຸສະຕິ ແຕ່ມັນບໍ່ມີ. ໃກ້ຊິຕາຍແລ້ວຮ້ອງຄົນອື່ນຊ່ອຍ, ຮ້ອງໝໍຊ່ອຍ, ຊ່ອຍຂ້ອຍແດ່, ຂ້ອຍຍັງບໍ່ຢາກຕາຍ. ຍັງມີຄວາມຢາກຢູ່ ເພາະບໍ່ໄດ້ປົງທຳມະສັງເວດເຫຼົ່ານີ້. ສະນັ້ນອົງພະພຸດທະເຈົ້າຈຶ່ງກ້າຕັດເປັນຄຳຂາດອອກໄປເລີຍວ່າ ບຸກຄົນທີ່ຈະນຳເອົາສິ່ງທີ່ສະຫຼົດໃຈ ຫຼື ເປັນສິ່ງຖານະ ຄືຖານທີ່ຕັ້ງບໍ່ເກີດແຫ່ງຄວາມສະຫຼົດໃຈ ຄືທຳມະສັງເວດໃນການເກີດ, ການແກ່, ການເຈັບ, ການຕາຍ ຈຶ່ງມີໜ້ອຍ. ສ່ວນບຸກຄົນ ຫຼື ສັດໂລກທີ່ຈະນຳເອົາຄວາມສະຫຼົດໃຈແລ້ວ ເລີ່ມຕັ້ງຄວາມພຽນໂດຍແນບນຽນ ກໍຍັງມີເປັນສ່ວນໜ້ອຍ. ຜູ້ທີ່ນຳມາພຽນ ມາວິໄຈ ມາວິເຄາະ ບໍ່ແມ່ນເສົ້າສະຫຼົດໃຈ, ແຕ່ປົງທຳມະສັງເວດ ຄືເຂົ້າໃຈວ່າມີມື້ໜຶ່ງ ແລະ ເຂົ້າໃຈວ່າຄວາມເຈັບທຸກຄົນຕ້ອງໄດ້ຮັບທຸກຂະເວທະນາ ຄືເປັນອາລົມທຸກ. ບໍ່ແມ່ນວ່າຄວາມເຈັບເປັນທຳມະດາທີ່ບໍ່ເຈັບ, ບໍ່ເຈັບ. ຄຳວ່າທຳມະດາ, ຄວາມມີຄວາມເຈັບເປັນທຳມະດາ, ຄວາມໝາຍກໍຄື ທຸກຄົນປາສະຈາກບໍ່ໄດ້, ແລ້ວຕັ້ງແຕ່ຊິຊ້າຊິເລັວ, ຊິເຈັບໜ້ອຍຊິເຈັບຫຼາຍ, ກໍບໍ່ແຕກຕ່າງຫຍັງກັບໄຟ. ໄຟກ້ອນນ້ອຍມັນກໍຮ້ອນໜ້ອຍ, ໄຟກ້ອນພໍກາງມັນກໍຮ້ອນພໍກາງ, ໄຟກ້ອນໃຫຍ່ມັນກໍຮ້ອນພໍກ້ອນໃຫຍ່, ໄຟກອງສູງຖ້ວມຫົວມັນກໍໄໝ້ຖ້ວມຫົວ. ອັນນີ້ຄືທຳມະດາທີ່ປາສະຈາກບໍ່ໄດ້. ສະນັ້ນ ຄຳວ່າຄວາມເຈັບມີເປັນທຳມະດາ, ຄວາມແກ່ມີເປັນທຳມະດາ, ຄວາມຕາຍມີເປັນທຳມະດາ, ນັ້ນໝາຍຄວາມວ່າສັດຈະທຳ, ສັດຈະເປັນອະລິຍະສັດອີກ. ບໍ່ມີຜູ້ປ່ຽນແປງ, ບໍ່ມີຜູ້ແກ້ໄຂ, ແຕ່ຍັງມີຜູ້ເຂົ້າໃຈໃນສັດຈະທຳຄືຄວາມເປັນຈິງ. ເມື່ອຝືນບໍ່ໄດ້ກໍປ່ອຍໄປຕາມເວລາ, ຕາມການເວລາທີ່ມັນເກີດ, ທີ່ມັນປາສະຈາກ. ມັນເກີດກໍຮູ້ວ່າມັນເກີດ, ມັນຕັ້ງຢູ່ກໍຮູ້ວ່າມັນຕັ້ງ, ມັນດັບໄປກໍຮູ້ວ່າມັນດັບໄປ. ເພິ່ນຈຶ່ງເອີ້ນວ່າອຸປະທະຂະນະ, ທິຕິຂະນະ, ພັງຄະຂະນະ, ຄືມັນມີສາມຂັ້ນສາມຕອນ. ຊິໃຫ້ມັນຕັ້ງຢູ່ຕະຫຼອດໄປ ນັ້ນເພິ່ນກໍເອີ້ນວ່ານິດຈັງ. ຖ້າມັນຕັ້ງແລ້ວດັບໄປ ເພິ່ນວ່າອະນິດຈັງ, ມັນບໍ່ທ່ຽງ. ທຸກມັນກໍບໍ່ທ່ຽງ, ສຸກມັນກໍບໍ່ທ່ຽງ. ຄວາມເກີດທີ່ຕັ້ງຢູ່ແຕ່ພຽງເກີດ ມັນກໍບໍ່ທ່ຽງ. ເກີດແລ້ວມັນຍ່ອມປ່ຽນໄປ, ຈາກເກີດກໍໄປເປັນແກ່, ຈາກແກ່ກໍເປັນຄວາມເຈັບ, ຈາກຄວາມເຈັບກໍກ້າວເຂົ້າສູ່ຄືຄວາມຕາຍ. ແຕ່ມັນເປັນອະນິດຈັງ ທຸກຂັງ ອະນັດຕາ. ທຸກຂັງຄືຄວາມທົນທຸກ, ທົນໄດ້ຍາກຕໍ່ການປ່ຽນແປງຂອງສະພາວະທຳທີ່ມັນເກີດຂຶ້ນ. ບາງຢ່າງກໍທຸກເພາະພາຍນອກ, ບາງຢ່າງກໍທຸກເພາະພາຍໃນ. ທຸກພາຍນອກເພິ່ນເອີ້ນວ່າທຸກຂະຂັນ ຫຼື ທຸກຂະສັດ. ແຕ່ຄົນສ່ວນໃຫຍ່ເຮົາຄືທຸກພາຍໃນ ປະລິນາມະທຸກ, ຄືທຸກເພາະຄວາມຄິດ, ທຸກເພາະຄວາມຍຶດຕິດ, ທຸກເພາະຄວາມຍຶດໝັ້ນ, ທຸກເພາະຄວາມເຫັນຂອງຕົນ ວ່າມັນຊິເປັນໄປແນວນັ້ນ, ວ່າມັນຊິເປັນໄປແນວນີ້, ວິຕົກກັງວົນໄປກ່ອນໃນອະນາຄົດ. ມັນໄປຂ້າງໜ້າຫຼາຍປານໃດແລ້ວ? 36. ມັນມີຢູ່ໃນປັດຈຸບັນເດ້ລະ ກໍ 36. ມັນມີຢູ່ໃນອະດີດກໍ 36. ລວມແລ້ວຕັນຫາ 108. ສາມຢ່າງນີ້ລວມເປັນ 108, ຕັນຫາ 108 ພາໃຫ້ເປັນທຸກ. ອັນນີ້ບໍ່ແມ່ນທຸກຂະສັດ, ປະລິນາມະທຸກ ຫຼື ປະກິນນະກະທຸກນັ້ນເອງ. ຄວາມຄິດມາປັກປຳຮ່າງກາຍຂອງເຮົາ, ຈິດໃຈຂອງເຮົາ. ຖ້າລົດລະຄວາມຄິດ, ປັດຈຸບັນເປັນສ່ວນປັດຈຸບັນ, ອະດີດເປັນສ່ວນອະດີດ, ອະນາຄົດເປັນສ່ວນອະນາຄົດ, ຈຶ່ງຊິປ່ອຍວາງລົງໄດ້. ຄວາມທຸກກໍຊິບໍ່ຫຼາຍ, ຄວາມສຸກກໍຊິບໍ່ຫຼາຍ. ອະທຸກຂະມະສຸຂະ, ບໍ່ເປັນສຸກ, ບໍ່ເປັນທຸກ, ເປັນກາງໆ. ອາລົມຈຶ່ງມີສາມອາລົມ ຄືເວທະນາ, ທຸກຂະເວທະນາ, ສຸຂະເວທະນາ, ອະທຸກຂະມະທຸກຂະ, ອະສຸຂະມະທຸກຂະ. ມັນມີຢູ່ສາມຢ່າງ. ສະນັ້ນ ອົງສຳມາສຳພຸດທະເຈົ້າຂອງເຮົາຈຶ່ງກ່າວສັດຈະທຳຕັດເປັນການທ່ຽງແທ້ ຄືສັດໂລກທີ່ສະຫຼົດໃຈແລ້ວເລີ່ມຕັ້ງຄວາມພຽນໂດຍແນບນຽນ ມີເປັນສ່ວນໜ້ອຍ. ບໍ່ແຕກຕ່າງຫຍັງກັບເຮົາມາສະມາທານສິນ ມາຮັກສາສິນ ມາບຳເພັນພຽນ. ຄັນຖາມກັນວ່າໄປໃສລະ? ໂອ້ຍ ໄປວິປັດສະນາກຳມະຖານນຳເພິ່ນກ່ອນເດີ ເພິ່ນເຮັດຢູ່ 7 ວັນ ຊິອົດສາພະຍາຍາມໄປນຳເພິ່ນກ່ອນ ໄປຮ່ວມເພິ່ນກ່ອນ. ຄວາມຕັ້ງໃຈ ຄວາມວາຈາກ່າວໄປ ແຕ່ຄວາມຕັ້ງໃຈມາຮອດມາເຖິງແລ້ວ ກໍບໍ່ຄືຄຳກ່າວເບື້ອງຕົ້ນວ່າຊິໄປວິປັດສະນາ. ໄປວິປັດສະນາໝາຍຄວາມວ່າໄປຮູ້ແຈ້ງສະພາວະທຳໃນຕົນຂ້ອຍກ່ອນເດີ ທີ່ມັນເກີດຂຶ້ນ ມັນເກີດເພາະທຳເຫຼົ່າໃດ ມີທຳເຫຼົ່າໃດເປັນເຫດ ມີທຳເຫຼົ່າໃດເປັນປັດໄຈ ແນວວິປັດສະນາ. ເຮົາຈັ່ງຊິຮູ້ ຈັ່ງຊິເຫັນ ຄຳວ່າກຳມະຖານໄປກະທຳເປັນຫຼັກຖານ 7 ວັນກໍຊິໃຫ້ຄົບ 7 ວັນ ຊິໄດ້ສຳຫຼວດຕົວເອງໃນວິປັດສະນາກຳມະຖານ ຄືຮູ້ສະພາວະທຳເກີດຂຶ້ນ ຊິຍ່າງຈົງກົມກໍດີ ຊິນັ່ງສະມາທິ ຫຼື ນັ່ງຟັງທຳກໍດີ ຫຼື ເຂົ້າເອົາອາຫານພິຈາລະນາປັດຈະເວກຂະນະ ໃນທີ່ຕົນບໍລິໂພກຢູ່ ລ້ວນແລ້ວແຕ່ເປັນວິປັດສະນາ. ຖ້າເຂົ້າໃຈໃນການກະທຳ ແຕ່ເຮົາກໍເອົາຕັ້ງແຕ່ຊື່ ຄືໄປວິປັດສະນາກຳມະຖານນຳເພິ່ນກ່ອນເດີ. ຈັກແມ່ນຫຍັງເປັນວິປັດສະນາ ຈັກແມ່ນຫຍັງເປັນກຳມະຖານ. ກໍເຫັນຕັ້ງແຕ່ນຸ່ງຜ້າຂາວໆ ໄອ້ຈົວເຈົ້າຫົວຈົວນ້ອຍ ເພິ່ນກໍຫົ່ມເຫຼືອງໆ ນັ່ງເປັນຖັນເປັນແຖວ ແຕ່ໂຕວິປັດສະນາຈັກຢູ່ນຳໃຜ. ຄັນໄປເບິ່ງອາຈານນັ້ນ ໂອ້ ເພິ່ນຊື່ອາຈານອັນນັ້ນ ຜູ້ນັ້ນຊື່ອາຈານນັ້ນ ມາຈາກວັດນັ້ນບ້ານນັ້ນ ເຈົ້າຫົວຈົວນ້ອຍທາງນີ້ ເພິ່ນກໍມາຈາກວັດນັ້ນວັດນີ້. ໂຕກຳມະຖານ ໂຕວິປັດສະນາຈັກຢູ່ໃສ ບໍ່ເຫັນເລີຍ. ນີ້ພະພຸດທະເຈົ້າຂອງເຮົາຈຶ່ງຕັດໄດ້ວ່າ ຊິມາປະຕິບັດຢ່າງແນບນຽນນັ້ນມີສ່ວນໜ້ອຍ ສ່ວນສັດໂລກທີ່ສະຫຼົດໃຈ ແລະ ເລີ່ມຕັ້ງຄວາມພຽນໂດຍແນບນຽນ ໂດຍບໍ່ແນບນຽນເນາະ ໂຕນີ້ມີປະມານຫຼາຍກວ່າ. ຄືເຮົາມາຮອດມາເຖິງແລ້ວ ປະຕິບັດໄດ້ໜ້ອຍ ຢ່າມັນ ມາວັດນີ້ໄດ້ສ່ຳນີ້ກໍເອົາລະ ໄປວັດໃໝ່ຫາກຊິໄດ້ຕື່ມໃໝ່. ນີ້ຄືຄວາມເຫັນທາງທີ່ຜິດ ມິດສາທິດຖິ ມີຄວາມເຫັນຜິດ ຫຼື ມາຮັກສາສິນ ເພິ່ນກໍເອີ້ນວ່າ ຫິນະສິນ. ອີກໃນໜຶ່ງເພິ່ນຍັງເອີ້ນວ່າ ທິດຖິນິດສິດສິນ ມາເພາະຄວາມເຫັນຂອງເຈົ້າຂອງ ມາປະຕິບັດເພາະຄວາມເຫັນເຈົ້າຂອງ. ຫຼື ບາງຄົນວ່າ ໂອ້ຍ ເພິ່ນວ່າໄປຈຳສິນກຳມະຖານວິປັດສະນານີ້ໄດ້ບຸນຫຼາຍ ຂີ້ຮ້າຍກໍໄປສູ່ໂລກສະຫວັນ ຄັນໄດ້ໄປສະຫວັນກໍດີແຫຼະ ດີກວ່າຕົກນະລົກໝົກໄໝ້. ໄປ ຂ້ອຍກໍໄປ ຂ້ອຍກໍມາ ວັດນັ້ນຂ້ອຍກໍໄປ ວັດນີ້ຂ້ອຍກໍໄປ ຢ່າງຂີ້ຮ້າຍກໍຊິບໍ່ໄດ້ຕົກນະລົກໝົກໄໝ້. ເມື່ອມີຄວາມຢາກຈັ່ງຊີ້ຈັ່ງຄ່ອຍມາ ນັ້ນເພິ່ນເອີ້ນວ່າ ຕັນຫານິດສິດສິນ. ມີຄວາມຢາກ ຢາກເປັນເທບເປັນພົມ ຈັ່ງມາຮັກສາສິນ ຈັ່ງມາປະຕິບັດ ມາອົດນອນ ມາຜ່ອນອາຫານ ກິນມື້ໜຶ່ງຫົນດຽວ. ນີ້ຄືຄວາມແນບນຽນ ຖ້າຕັ້ງຢູ່ ແຕ່ສ່ວນໃຫຍ່ບໍ່ໄດ້ຕັ້ງຢູ່ ແຕ່ຕັ້ງຢູ່ໄດ້ຄືຄວາມເຕົ້າໂຮມ ຄວາມມາພົບພໍ້ ຄວາມມາສົນທະນາພາຄີ ເວົ້າກັນເລື່ອງນັ້ນເລື່ອງນີ້ ພໍໄດ້ເບີກບານແຈ່ມໃສ ພໍບໍ່ເຫງົານອນກາງເວັນ. ຮອດຍາມແລ້ວກໍໄປເຂົ້າສູ່ລານທຳ ຮອດຍາມແລ້ວກໍໄປເອົານ້ຳປານະ ຮອດຍາມແລ້ວກໍໄປເຂົ້າເຕັນເຂົ້າຜາມ ຮອດຍາມແລ້ວກໍລຸກ ເພາະເຮັດຕາມ ທຳຕາມ ໂລກາອະທິປະເຕຍະ ເອົາໂລກເປັນໃຫຍ່ ໝູ່ເພິ່ນລຸກ ເຮົາກໍລຸກໄດ້. ບໍ່ໄດ້ຄິດວ່າເວລາທີ່ເຖິງນີ້ຄືການປະຕິບັດຂອງເຮົາມາເຖິງແລ້ວ ບໍ່ໄດ້ຄຳນຶງໃສ່ໃຈຈັ່ງຊີ້ເນາະ. ສ່ວນຫຼາຍ ໂອ້ ແມ່ໃຫຍ່ນັ້ນກໍລຸກແລ້ວ ລຸກນຳລາວກ່ອນ ນ້າສາວນັ້ນກໍລຸກແລ້ວ ເຮົາມານຳເພິ່ນກໍລຸກນຳເພິ່ນ ເລີຍບໍ່ແມ່ນລຸກນຳການເວລາ ລຸກນຳເພິ່ນ ເຮັດນຳເພິ່ນ ເຂົ້າລານທຳກໍເຂົ້ານຳເພິ່ນ. ຄັນຫຼຽວໄປເຫັນຜູ້ໜຶ່ງສອງຄົນ ໂອ້ຍ ເພິ່ນຍັງບໍ່ທັນໄປຫຼາຍ ເລີຍລືມໄປວ່າເວລາຕົນນະ ມັນມີຫຼາຍຫຼືບໍ່ ໄດ້ກະທຳບຳເພັນພຽນພໍແລ້ວຫຼືຍັງ ຕັ້ງຢູ່ໃນຄວາມແນບນຽນແລ້ວບໍ່ ຫຼືຢູ່ໃນມະລຸມສຸມຊົ່ວ ເລີຍບໍ່ໄດ້ຄຳນຶງ. ສະນັ້ນ ພະພຸດທະອົງຂອງເຮົາເພິ່ນຈຶ່ງຕັດວ່າ ແມ້ແຕ່ເຂົ້າສູ່ການໄຕ່ຕອງແລ້ວ ແຕ່ຊິມາທຳຕົນຕັ້ງຢູ່ໃນການກະທຳບຳເພັນພຽນຢ່າງແນບນຽນນີ້ ມີໜ້ອຍ. ອັນຜູ້ທີ່ມາຮອດແລ້ວບໍ່ກະທຳບຳເພັນພຽນຢ່າງແນບນຽນປານີດ ມີຫຼາຍກວ່າໂດຍແທ້. ສັດໂລກທີ່ກະທຳພະນິບພານໃຫ້ເປັນອາລົມ ໄດ້ສະມາທິ ໄດ້ເອກັກຄະຕາຈິດ ມີເປັນສ່ວນໜ້ອຍ. ສ່ວນສັດໂລກທີ່ບໍ່ໄດ້ກະທຳພະນິບພານໃຫ້ເປັນອາລົມ ບໍ່ໄດ້ເປັນສະມາທິ ບໍ່ໄດ້ເປັນເອກັກຄະຕາຈິດ ມີປະມານຫຼາຍກວ່າ. ສັດໂລກທີ່ໄດ້ອັດຖະລົດ ທຳມະລົດ ວິມຸດຕິລົດ ເປັນສ່ວນໜ້ອຍ. ສັດໂລກທີ່ບໍ່ໄດ້ອັດຖະລົດ ທຳມະລົດ ວິມຸດຕິລົດ ມີປະມານຫຼາຍກວ່າໂດຍແທ້. ອັນນີ້ກໍບໍ່ຜິດແປກໃນຄວາມເປັນຈິງ ມານຳກັນ 200 300 ຜູ້ໄດ້ມັກໄດ້ຜົນຈັກຊິໄດ້ສ່ຳໃດນໍ ບໍ່ກ້າອາດສາມາດທີ່ຈະຊີ້ແຈງໄດ້ ທີ່ຈະເຂົ້າໃຈໄດ້. ມີແຕ່ຮູ້ໄດ້ສະເພາະຕົນວ່າມາງານນີ້ເຮົາໄດ້ເຖິງພ້ອມ ຄືການກະທຳບຳເພັນພຽນ ສຳມາປະຕິປະທາ ປະຕິບັດອັນຖືກຕ້ອງ, ຄວາມເຫັນກໍສຳມາທິດຖິ ເປັນຄວາມເຫັນອັນຖືກຕ້ອງ. ຜູ້ອື່ນຮູ້ນຳບໍ່ໄດ້, ມັນເປັນປັດຈັດຕັງ, ຮູ້ໄດ້ສະເພາະຕົນ. ສິນເຮົາສົມບູນບໍ່? ສະມາທິເຮົາບໍ່ທັນເກີດ, ມາວັດນີ້ເກີດຂຶ້ນ, ນີ້ເອີ້ນວ່າຈະເລີນ. ຖ້າຫາກວ່າຢູ່ວັດນັ້ນເກີດດີໆ, ມາ 7 ວັນເກີດຢູ່ຊະ 5 ວັນ, 2 ວັນແລກບໍ່ໄດ້, ນັ້ນເອີ້ນວ່າຕອນນັ້ນຈະເລີນ. ບັດມາວັດນີ້ຄືບໍ່ໄດ້, ມາ 7 ວັນ ໄດ້ສະມາທິຫາກໍຊິໄດ້ໃກ້ມື້ເລີກນີ້ແຫຼະ, ອັນນີ້ແມ່ນຈະເລີນຢູ່ບໍ່ລະເຮີ? ຢ້ານແມ່ນຖອຍລົງເນາະ. ສະນັ້ນເພິ່ນຈຶ່ງເອີ້ນວ່າຈະເລີນວິປັດສະນາ, ຄືໄປວັດທີໜຶ່ງເກີດຂຶ້ນມີພຽງເທົ່ານັ້ນ, ໄປວັດທີສອງເກີດຂຶ້ນມາເພີ່ມຂຶ້ນມີເທົ່ານັ້ນ, ໄປວັດທີສາມ ທີສີ່ ຈົນເຖິງວັດສຸດທ້າຍ. ສິ່ງໃດທີ່ຈະຈະເລີນຂຶ້ນ? ສິນໃນແປດຂໍ້ເກົ້າຂໍ້ທີ່ເຮົາສະມາທານມາ, ຄັນສິນໄອ້ຈົວນ້ອຍເພິ່ນເອີ້ນວ່າສິນເກົ້າ, ແຕ່ເຮົາມາຫຍໍ້ເອົາເປັນສິນແປດ. ໄອ້ຈົວນ້ອຍເພິ່ນເພີ່ມເຕີມຕັ້ງແຕ່ຂໍ້ທີ 10 ຄືບໍ່ຮັບເງິນຮັບທອງຕໍ່ຈາກມືພໍ່ອອກແມ່ອອກ. ແຕ່ວ່າກໍບໍ່ເວົ້າແລ້ວເນາະ ຊຸມື້ນີ້ ພໍແຕ່ເພິ່ນປະເຄນພະສົງອົງເນນໄປແລ້ວ ຕະປັບເລີຍ ຢ້ານມັນຫຼຸດມື. ເນຍ ເຮົາຜູ້ເປັນຄະລືຫັດ ຖ້າມີປະສົງເຈດຕະນາຈະຮັກສາສິນ 10 ກໍຍັງໄດ້ ບໍ່ໄດ້ຜິດແປກ. ອົງພະພຸດທະເຈົ້າເພິ່ນບັນຍັດຕັດໄວ້ໄດ້ຄືກັນ, ເອີ້ນວ່າມັດຊິມະສິນ ເປັນສິນກາງໆ ແລະ ບຸກຄົນມີເວລາການສະໄໝທີ່ຈະຮັກສາກໍຮັກສາໄດ້, ກໍບໍ່ແຕກຕ່າງກັບເຈົ້າຫົວຈົວນ້ອຍເພິ່ນທີ່ເຂົ້າມາບວດ. ຄັນລາສິກຂາເພດອອກໄປແລ້ວກໍເປັນສິນຫ້າ, ແຕ່ເວລາຫົ່ມຜ້າອັກສະວະພັດ ເປັນທຸງໄຊແຫ່ງພະອໍລະຫັນ ກໍຕ້ອງຈຳເດີມແຕ່ຕົ້ນຈົນຕະຫຼອດເຖິງວາລະສຸດທ້າຍ, ໄດ້ເອົາມັດຊິມະສິນ ຄືສິນກາງໆ ມີຢູ່ສະເໝີ. ສະນັ້ນບຸກຄົນທີ່ໄດ້ກະທຳບຳເພັນພຽນແລ້ວ ຍັງບໍ່ທັນໄດ້ຈະເລີນ ຄືມັນບໍ່ກ້າວໜ້ານັ້ນເອງ, ແຕ່ໄປໄດ້ຫຼາຍວັດ ໄປໄດ້ສະຖານທີ່ ໄດ້ສະດັບຮັບຟັງຫຼາຍອາຈານ ຫຼາຍເກຈິອາຈານ ຫຼື ປະລະມາຈານ ທີ່ຊົງຊີ້ແນະແນວທາງ ເພິ່ນຊີ້ແນວທາງໃຫ້ ເຊັ່ນຕົ້ນວ່າມັກມີແປດທາງ ເຮົາດຳເນີນໄດ້ແລ້ວຈັກທາງ? ວາງປະທາງທີ່ເປັນອະກຸສົນອອກໄປແລ້ວ ມັນໄດ້ຈັກທາງ? ທາງທີ່ເປັນກຸສົນມັນມີຢູ່ແປດ, ທາງທີ່ບໍ່ເປັນກຸສົນກໍມີຢູ່ແປດ, ຕົງກັນຂ້າມ ຄືສຳມາທິດຖິກັບມິດສາທິດຖິ, ສຳມາສັງກັບໂປກັບມິດສາສັງກັບໂປ, ມັນເປັນຂອງຄູ່ກັນ 50-50. ຄັນອອກຈາກສຳມາທິດຖິ ມັນກໍໄປຫາມິດສາທິດຖິ, ຖ້າອອກຈາກສຳມາສັງກັບປະ ມັນກໍໄປມິດສາສັງກັບປະ. ນີ້ເພິ່ນເອີ້ນວ່າ 50-50. ໄຕ່ໄມ້ຂົວມີລຳດຽວ, ຄັນເດີນຊື່ກໍຂ້າມ, ຄັນເດີນບໍ່ຊື່ກໍຕົກນ້ຳປອມແປມເລີຍ. ບໍ່ແມ່ນວ່າເດີນບໍ່ຊື່ມັນຊິຟົ້ງຂຶ້ນເທິງໆໃດ໋, ຄັນເດີນບໍ່ຊື່ຕົກນ້ຳ. ສັນໃດກໍສັນນັ້ນ, ການກະທຳບຳເພັນພຽນຂອງເຮົາ ຄັນເດີນຕົງຕາມແນວທາງ ມັນກໍຂ້າມມົ້ມວັດຕະສົງສານ ຄືໂອຄະວັດຕະສົງສານ. ຄວາມຂ້ອງແວະຫຼຸດໄປເລີຍ. ແຕ່ວ່າຖ້າເດີນຊັກໆເຊໆ ຫຼຸດລົງໄປ ກໍຄືອະກຸສົນ, ອະກຸສົນນຳໄປສູ່ຄືທຸກຄະຕິ. ຈະເກີດເປັນສິ່ງໃດບໍ່ຮູ້, ແມ່ນເກີດມາແລ້ວກໍພົບແຕ່ຄວາມທຸກ ຄວາມຫຍຸ້ງ ຄວາມຍາກ. ແມ້ແຕ່ເກີດເປັນຄົນກໍໄດ້ເປັນຄົນນຳໝູ່ ນຳບ້ານນຳເມືອງຢູ່, ຫູບໍ່ໜາຕາກໍຍັງດີ. ແຕ່ບັດແກ່ໂຕມາບໍ ຫຼືໃຫຍ່ເຕີບໂຕມາປານໃດປານໜຶ່ງ ຖືກເປັນຄົນພິການ, ເປັນຄົນພິການ ໄດ້ອົງຄະ ບໍ່ແມ່ນເສຍອົງຄະ. ຄັນເສຍອົງຄະຄືຊິດີ, ແຕ່ວ່າມັນໄດ້ອົງຄະມາໃຫ້ຖື. ນັ້ນເພິ່ນເອີ້ນວ່າທຸກຄະຕິ, ເປັນເພາະບຸບພະກຳ, ມັນຫຼີກລ່ຽງບໍ່ໄດ້. ກຳບາງຢ່າງກໍຄືວິບາກກຳ, ວິບາກກຳນີ້ຄືກຳທຳມາແຕ່ປາງກ່ອນ. ກຳທີ່ພວກເຮົາກະທຳຢູ່ປັດຈຸບັນ ຄືມຸ່ງຫວັງເພື່ອພາຍໜ້າ. ເພິ່ນຈຶ່ງເອີ້ນວ່າມາກິນບຸນເກົ່າ ມາເອົາບຸນໃໝ່. ເອົາບຸນໃໝ່ກໍຄືການກະທຳ ທີ່ໄດ້ຮັບຜົນກໍຄືວິບາກກຳທີ່ສ້າງໄວ້ແລ້ວ ຕັ້ງແຕ່ພົບໃດຊາດໃດເຮົາບໍ່ຮູ້ ທີ່ເຮົາໄດ້ມາເກີດເປັນຄົນຜູ້ນີ້ ມີລັກສະນະຢ່າງນີ້ ມີຖານະສ່ຳນີ້ ມີຄວາມເປັນຢູ່ຈັ່ງຊີ້ ມີໂອກາດໄດ້ມາກະທຳບຳເພັນພຽນຢູ່ຢ່າງນີ້ ເພາະວິບາກຢ່າງນີ້ ເຮົາບໍ່ຮູ້. ມີແຕ່ເຂົ້າໃຈວ່າໄດ້ມາ ເພິ່ນຕັ້ງ 7 ວັນ ໄດ້ມາມື້ເລີ່ມແລກຈົນມື້ສຸດທ້າຍ. ເພິ່ນຕັ້ງ 7 ວັນ ໄດ້ມາ 5 ວັນ, 2 ວັນແລກບໍ່ໄດ້ມາ ເວລາບໍ່ໃຫ້. ຫຼືເພິ່ນຕັ້ງໄວ້ 7 ວັນ ໄດ້ມາ 3 ວັນ, 4 ວັນກ່ອນຜ່ານມາບໍ່ມີເວລາ ບໍ່ມີໂອກາດ, ຂາດພາລະບໍ່ໄດ້. ມັນມີຫຼາຍແບບ ຫຼາຍແນວ ຫຼາຍຂັ້ນຕອນ. ການກະທຳກຳ, ກຳດີ ກຳຊົ່ວ, ກຳປັດຈຸບັນນີ້ຄືໃຫ້ຜົນຂ້າງໜ້າ, ບໍ່ແມ່ນໃຫ້ຜົນໃນປັດຈຸບັນ. ບໍ່ແມ່ນວ່າເຈັບເປັນຊັກງອກໆໆໆຢູ່ ມານັ່ງສະມາທິຈຳສິນ ລະອະທິຖານຈິດໃຫ້ຫາຍຈາກໂລຄາພະຍາດອາພາດປີຊາ, ອັນນັ້ນເປັນໄປບໍ່ໄດ້. ພະພຸດທະເຈົ້າຂອງເຮົາຕັດໄວ້ເປັນຄຳຂາດເລີຍວ່າເປັນໄປບໍ່ໄດ້. ກຳ ວິບາກກຳທີ່ມັນເກີດຂຶ້ນມີພຽງຢ່າງດຽວຄືໄດ້ຮັບ, ຮັບເອົາໄວ້, ແຕ່ມັນຊິເປັນຕະຫຼອດໄປບໍ່? ບໍ່, ມັນເປັນອະນິດຈັງ. ເກີດຂຶ້ນໄດ້ມັນກໍດັບໄດ້, ເກີດຂຶ້ນຕັ້ງຢູ່ມັນກໍດັບໄປ. ສະນັ້ນ ອຸປະທະຂະນະ ທິຕິຂະນະ ຄືການຕັ້ງຢູ່ຂອງມັນ. ປຽບສະເໝືອນກັບເຮົາໄຂ້, ໄຂ້ແລ້ວໄປກິນຢາ, ກິນຢາເຊົາຕອນກືນລົງໄປວ່າບໍ່? ບໍ່, ມັນຕ້ອງມີເວລາຂອງມັນຕັ້ງຢູ່ເສຍກ່ອນ. ເມື່ອມັນຕັ້ງຢູ່ເຖິງການເວລາຂອງມັນແລ້ວ, ບໍ່ມີໃຜບັງຄັບ, ບໍ່ມີໃຜບອກມັນໄປ, ມັນຄ່ອຍເຫືອດຄ່ອຍຫາຍໄປເອງ. ອັນນັ້ນເພິ່ນເອີ້ນວ່າພັງຄະຂະນະ, ຄືດັບໄປຂອງມັນເອງ. ເຮົາບອກມັນບໍ່ໄດ້. ເຮົາຮູ້ໄດ້ແຕ່ວ່າຕອນນີ້ເຮົາກິນຢາ, ກິນລົງໄປເທົ່ານັ້ນເມັດ, ສັບພະຄຸນຢາອັນນີ້ເຂົາວ່າແກ້ໂລກອັນນັ້ນ, ສັບພະຄຸນຢາອັນນີ້ແກ້ໂລກອັນນັ້ນ. ເຮົາຮູ້ໄດ້ແຕ່ພາຍນອກ, ພາຍໃນທີ່ມັນເກີດຂຶ້ນຕັ້ງຢູ່ດັບໄປນັ້ນ ເຮົາບໍ່ຮູ້ບໍ່ເຫັນ, ເພາະມັນເປັນອະນັດຕາ, ບໍ່ມີຕົວຕົນ. ສະນັ້ນຄົນສ່ວນໃຫຍ່ຈຶ່ງຄ່ອຍບໍ່ໄດ້ນຳມາພິຈາລະນາ, ບໍ່ໄດ້ນຳມາໃຫ້ເປັນທຳມະສັງເວດທີ່ຄວນປົງທຳມະສັງເວດ ແລະ ເປັນທຳທີ່ຄວນພິຈາລະນາ, ເປັນທຳທີ່ຄວນເພັ່ງພິນິດແລ້ວປ່ອຍວາງໄປ. ແຕ່ເຮົາບໍ່ໄດ້ພິຈາລະນາໄຕ່ຕອງ, ບໍ່ໄດ້ຄຳນຶງຄຳນວນເລິກແລບ, ເອົາການເວລາທີ່ເພິ່ນພາເຮັດພາທຳ ໄດ້ 5 ມື້ກໍຄື 5 ມື້ ໄດ້ 6 ມື້ກໍຄືໄດ້ 6 ມື້ 7 ມື້ກໍຄື 7 ມື້ ເລີກລາກໍຄືມື້ເລີກລາ ໃສ່ບາດກໍຄືມື້ໃສ່ບາດ ເພາະບໍ່ໄດ້ເຂົ້າໃຈໃນວິປັດສະນາ. ວິຄືຮູ້ແຈ້ງ ປັດສະນານັ້ນຄືສະພາວະທຳທີ່ມັນເກີດຂຶ້ນຕາມຄວາມເປັນຈິງ. ເຮົາບໍ່ໄດ້ຮູ້ແຈ້ງ ແລະ ໄດ້ຕັ້ງແຕ່ກຳມະຖານ ຕັ້ງໝັ້ນໃຫ້ໄດ້ 7 ມື້ ຖານະທີ່ການກະທຳ ຄືເປັນຖານທີ່ຕັ້ງ 7 ວັນກໍຄົບ. ແຕ່ການຕັ້ງຢູ່ຂອງການຈະເລີນພາວະນາ ມັນຂຶ້ນ ມັນຈະເລີນ ຫຼືມັນເທົ່າເດີມ ຫຼືມັນຫຼຸດເດີມ ເຮົາກໍບໍ່ໄດ້ພິຈາລະນາວ່າມັນໄດ້ໜ້ອຍໄດ້ຫຼາຍ ມັນເສື່ອມບໍ່ ຫຼືມັນຈະເລີນ. ຄັນມັນຈະເລີນ ທັງອະກຸສົນມັນກໍເສື່ອມໄປ ຖ້າກຸສົນເສື່ອມ ອະກຸສົນກໍຈະເລີນຂຶ້ນ ກໍຄືການກ້າວໜ້ານະ ມັນລົດໜ້ອຍຖອຍລົງ ເພິ່ນເອີ້ນວ່າອະກຸສົນຈະເລີນ ກຸສົນນະເສື່ອມ. ຖ້າກຸສົນຈະເລີນ ຄືເປັນບຸນເປັນກຸສົນເກີດຂຶ້ນຫຼາຍກວ່າ ຄວາມເປັນອະກຸສົນເສື່ອມລົງ ເພາະຄວາມລະ ຄວາມວາງ ຄວາມປົງ ຄວາມພິຈາລະນາໄຕ່ຕອງ ສິ່ງທັງປວງມັນບໍ່ມີຕົວຕົນ ເຮົາບໍ່ຄວນໄປຂ້ອງແວະໄປຍຶດຕິດ. ເຖິງເຮົາຈະບໍ່ບັງຄັບ ເຖິງການເວລາມັນກໍເກີດ ເຖິງເຮົາບໍ່ບັງຄັບມັນ ເຖິງການເວລາຕັ້ງມັນກໍຕັ້ງ ທັງເຖິງເຮົາບໍ່ບັງຄັບ ເຖິງການເວລາມັນດັບໄປມັນກໍດັບ. ບໍ່ມີໃຜບັງຄັບໄດ້ ເພິ່ນຈຶ່ງເອີ້ນວ່າອະລິຍະສັດຈັງ ໃນທຳມະຈັກກັບປະວັດຕະນະສູດ ມັນເປັນອະລິຍະ ບໍ່ມີໃຜທຽບເທົ່າໄດ້ ບໍ່ມີໃຜປະຫັດປະຫານມັນໜີໄດ້ ມັນຢາກເກີດມັນກໍເກີດຂອງມັນ. ໄປນັ່ງສະມາທານສີນແລ້ວ ພາວະນາເກີດຂຶ້ນ ເກີດຂຶ້ນ ເກີດຂຶ້ນ ມັນກໍບໍ່ເກີດ. ມັນເກີດແລ້ວ ຊິໄປພາວະນາຢ່າງດຽວ ດັບລົງ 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 ມັນກໍບໍ່ດັບ. ເມື່ອມັນດັບໄປແລ້ວ ຊິພາວະນາກັບຄືນມາ ກັບຄືນມາ ກັບຄືນມາ ມັນກໍບໍ່ກັບຄືນມາ ເພາະມັນເປັນອະນິດຈັງ ທຸກຂັງ ອະນັດຕາ ເປັນຂອງປ່ຽນແປງ ເປັນຄວາມທຸກທີ່ທົນໄດ້ຍາກ ເປັນຂອງບໍ່ມີຕົວຕົນ. ພາວະນາໄວ້ເຖີດ ຈະເກີດຜົນເປັນສຸກ. ບໍ່ແມ່ນຖືກເລກເດ້ລະ ຜົນເປັນສຸກ ຄືຄວາມປ່ອຍວາງ ແລ້ວມີຄວາມຜ່ອງໃສເຂົ້າມາ ມາແທນຄວາມເສົ້າໝອງ. ນີ້ຄືການວຽນວ່າຍຕາຍເກີດໃນສັງສາລະວັດຂອງເຮົາ ສັດໂລກທັງມວນ. ສັດໂລກທັງມວນທີ່ວຽນວ່າຍຕາຍເກີດຢູ່ໃນວັດຕະສົງສານ ໂດຍເກີດເປັນສັດຕ່າງໆ ຕາມພູມຕ່າງໆດັ່ງກ່າວນັ້ນ ອາດແບ່ງປະເພດໂດຍຫຍໍ້ໄດ້ສອງປະເພດ ຄື ທິດຖາສັດ ແລະ ອະທິດຖາສັດ. ທິດຖາສັດໝາຍເຖິງສັດປະເພດທີ່ສະມະນະກາຍ ຄືສັດທີ່ມີຮູບຮ່າງກາຍປາກົດ ທີ່ມະນຸດມອງເບິ່ງເຫັນໄດ້ດ້ວຍຕາເນື້ອທຳມະດາໂດຍລຳພັງ ຫຼື ໂດຍອາໄສເຄື່ອງອຸປະກອນ ເຊັ່ນ ກ້ອງຈຸລະທັດເປັນຕົ້ນ ວິໄຈເບິ່ງ ຄືຕົວໂລກພະຍາດ ເຮົາເບິ່ງຕາເປົ່າບໍ່ເຫັນ ຄັນໃຊ້ກ້ອງຈຸລະທັດເບິ່ງເຫັນ. ເນຍ ອັນນີ້ເພິ່ນເອີ້ນວ່າທິດຖາສັດ. ສ່ວນອະທິດຖາສັດໝາຍເຖິງປະເພດສັດທີ່ອະທິສະມະນະກາຍ ທີ່ບໍ່ປາກົດຮູບຮ່າງໃຫ້ເຫັນໄດ້ ແມ້ນຈະມີຮູບຮ່າງກາຍ ແຕ່ມະນຸດບໍ່ສາມາດມອງເບິ່ງໄດ້ດ້ວຍຕາເນື້ອໄດ້. ກ່າວຄືສັດທີ່ເປັນໂອປະຕິກະ ເຊັ່ນ ເຜດ, ເທວະດາ, ເທບ, ພົມ ເປັນຕົ້ນ ແມ່ນຈະຢູ່ໃກ້ໆມະນຸດ ມະນຸດສະຍະຊົນ ກໍບໍ່ສາມາດມອງເບິ່ງເຫັນໄດ້. ເມື່ອມອງເບິ່ງບໍ່ເຫັນດ້ວຍຕາເນື້ອ, ບາງຄົນຈຶ່ງເກີດຄວາມຄິດເຫັນປະຕິເສດວ່າ ເຜດກໍບໍ່ມີ, ເທວະດາກໍບໍ່ມີ, ເທບກໍບໍ່ມີ, ພົມກໍບໍ່ມີ ເປັນຕົ້ນ. ຄືຄວາມບໍ່ເຫັນຈຶ່ງຄ່ອຍເກີດມີຄວາມບໍ່ເຊື່ອເຂົ້າມາໃນຈິດໃຈ. ໃນທີ່ສຸດກໍປະຕິເສດເລື່ອງນະລົກ, ເລື່ອງສະຫວັນ, ເລື່ອງພົມມະໂລກ ໂດຍອ້າງວ່າເປັນສິ່ງເຫຼວໄຫຼ, ບໍ່ສາມາດພິສູດໃຫ້ເຫັນຈິງໄດ້, ເຊິ່ງເປັນຄວາມເຫັນຜິດ, ເປັນ ປັນພວກມິດສາທິດຖິໂດຍແທ້. ອັນແທ້ຈິງແລ້ວນະລົກສະຫວັນ ພົມມະໂລກນັ້ນ ເປັນສິ່ງທີ່ມີຈິງ ເປັນຈິງຢ່າງແນ່ນອນ ແລະ ສາມາດພິສູດໄດ້ດ້ວຍ ແຕ່ເບິ່ງດ້ວຍຕາວິເສດຈຶ່ງຈະເຫັນໄດ້, ແຕ່ຕ້ອງພິສູດໄດ້ດ້ວຍເຄື່ອງມືວິເສດຈຶ່ງຈະສາມາດພິສູດເຫັນໄດ້. ຕາວິເສດນັ້ນໄດ້ແກ່ຕາທິບ ຫຼື ເອີ້ນວ່າຈັກສຸ. ຈັກສຸກໍຄືຕາທິບ ຊຶ່ງຈະເກີດຂຶ້ນໄດ້ກໍຕໍ່ເມື່ອບຸກຄົນຜູ້ປະຕິບັດສະມະຖະກຳມະຖານ ຈົນໄດ້ບັນລຸຈະຕຸດຖະຊານ ຄືຊານທີສີ່ ແລ້ວອະທິຖານຈິດໃຫ້ເກີດຂຶ້ນ ຄືຍານທັດສະນະ ຫູທິບ ຕາທິບ ຈຶ່ງຈະສາມາດເຫັນນະລົກສະຫວັນ ພົມມະໂລກ. ຈຶ່ງຄວນຈະເລີນສະມະຖະກຳມະຖານ ຫຼື ວິປັດສະນາກຳມະຖານ ຈິດຕັ້ງໝັ້ນຢູ່ໃນຄວາມສະຫງົບສະຫງັດສະຫວ່າງຜ່ອງໃສ ໃຫ້ເກີດມີຂຶ້ນ ຈຶ່ງຈະບັນລຸເຖິງຊານຕ່າງໆ ຫຼື ບັນລຸວິປັດສະນາຍານດ້ວຍຕົນເອງ. ມິສະນັ້ນຈະບໍ່ເຊື່ອເດັດຂາດ ເພາະມັນເປັນປັດຈັດຕັງ ຮູ້ໄດ້ສະເພາະຕົນ ແລະ ສັນທິດຖິໂກ ເພາະເປັນເຄື່ອງມືອັນວິເສດຂອງຜູ້ສຶກສາ ແລະ ປະຕິບັດໃຫ້ເຫັນໄດ້ດ້ວຍຕົນເອງ. ນີ້ຄືການກະທຳບຳເພັນພຽນຂອງແຕ່ລະບຸກຄົນ ທີ່ຈະໄດ້ໄປເຫັນນະລົກສະຫວັນ ທີ່ຈະໄດ້ນຳເອົາພະນິບພານມາເປັນອາລົມ ກໍເກີດຂຶ້ນໄດ້ເພາະຄວາມບໍລິສຸດຜ່ອງໃສ ຄືກາຍສຸດຈະລິດ, ວາຈີສຸດຈະລິດ, ມະໂນສຸດຈະລິດ, ລ້ຽງຊີບສຸດຈະລິດ ເປັນຜູ້ບໍລິສຸດຜຸດຜ່ອງ. ຖ້າຫາກທຳໄດ້ຕັ້ງແຕ່ກາຍສຸດຈະລິດ, ວາຈີສຸດຈະລິດ, ນັ້ນເອີ້ນວ່າເປັນຜູ້ມີສີນ. ສີນມີໜ້າທີ່ປົກງຳ, ຄອບງຳ ຄືກາຍສຸດຈະລິດ, ວາຈີທຸດຈະລິດ. ຄອບງຳກາຍທຸດຈະລິດ, ຄອບງຳວາຈີທຸດຈະລິດ ໃຫ້ມາເປັນສຸດຈະລິດທັງສອງ ເອີ້ນວ່າສີນ. ແລະ ນອກນັ້ນມາຄວບຄຸມເອົາມະໂນທຸດຈະລິດ ຄືຄວາມມີອະພິດຊາ, ຄວາມເພັ່ງເລັງ, ຄວາມຢາກໄດ້, ຄວາມຄິດບຽດບຽນ, ມີຄວາມເຫັນໃນທາງທີ່ຜິດ, ອັນນັ້ນເພິ່ນເອີ້ນວ່າມະໂນທຸດຈະລິດ. ຖ້າເປັນມະໂນສຸດຈະລິດ, ອານາພິດຊາ, ບໍ່ມີຄວາມຢາກ, ບໍ່ມີຄວາມເພັ່ງເລັງ, ອະວິຫິງສາ, ບໍ່ມີຄວາມຄິດບຽດບຽນ, ສຳມາທິດຖິ, ມີຄວາມເຫັນອັນຖືກຕ້ອງ. ນີ້ຄືມະໂນສຸດຈະລິດ. ສະນັ້ນ ສາມຢ່າງປະກອບນີ້ແລ້ວ ສົມບູນແລ້ວຫຼືຍັງ? ຍັງບໍ່ທັນສົມບູນ. ສັດໂລກຢູ່ໄດ້ເພາະກະວະລິງກະລາຫານ ຄືການຂົບຫຍ້ຳ, ການຄ້ຽວກືນ, ການຫາລ້ຽງຕົນ ເພື່ອຄວາມຢູ່ໄດ້, ເພື່ອອະນຸເຄາະການບຳເພັນພຽນ. ຖ້າບໍ່ມີອາຫານເຂົ້າມາເປັນເຄື່ອງບໍລິຫານຂັນແລ້ວ, ຂັນນັ້ນກໍຕັ້ງຢູ່ບໍ່ໄດ້. ມັນຊິມີຂັນດຽວຄືແຕ່ຮູບ, ນັ້ນກໍຄືຄົນຕາຍ. ສ່ວນນາມຂັນສີ່ນາມນັ້ນມາບໍ່ໄດ້. ສະນັ້ນ ອາໄສກາວະລິງກະລາຫານ, ອາຫານສີ່, ອາຫານໃນອາຫານຫຍາບກາວະລິງກະລາຫານ ຄືບຳລຸງທາດ, ທາດສຳຜັດທາດຈຶ່ງຢູ່ໄດ້. ສ່ວນອາຫານສາມຢ່າງຕອນທ້າຍ ຄືຜັດສະຫານ ກໍຄືຄວາມຮູ້ສຶກຫິວ, ຮູ້ສຶກອີ່ມ, ຮູ້ສຶກຍິນດີ, ຮູ້ສຶກຍິນຮ້າຍ. ແລະ ຂໍ້ທີສອງກໍຄືມະໂນສັນເຈຕະນາຫານ, ຄວາມຈົງໃຈ, ຈົງໃຈທຳດີ, ຈົງໃຈທຳຊົ່ວ, ຈົງໃຈໄປຂະມາຂໍໂທດ, ຈົງໃຈໄປດ່າຊີ້ໜ້າຊີ້ຕາ, ມັນກໍຂຶ້ນຢູ່ກັບມະໂນສັນເຈຕະນາ. ແລະ ອາຫານສຸດທ້າຍ, ອາຫານທີສີ່ ຄືວິນຍານາຫານ, ເປັນຜູ້ຮັບຮູ້, ຫ້ວຍ ດຽວນີ້ມາດ່າແມ່ຕູ້ອັນນີ້ຕົວະນີ້ ເອົາມືຊີ້ໜ້າລາວພ້ອມ ເນຍ ກະຮູ້ ແລະກະບໍ່ແມ່ນບຸກຄົນໃດຮູ້ ເຮົາຮູ້ກ່ອນ ຄືວິນຍານອາຫານ ຫຼືວ່າ ດຽວນີ້ມາກາບພະ ມາທຳຄວາມດີ ມາລະອະກຸສົນ ມາສ້າງຜົນຄືກຸສົນອັນປະເສີດ ອະກຸສົນປະໄວ້ສາກ່ອນ ເຮົາມາເອົາກຸສົນໃນ 7 ວັນນີ້ໃຫ້ມັນເຕັມ ຕັກນ້ຳໃສ່ຄຸແລ້ວຫາບໄປ ຢ່າໃຫ້ມັນເຟືອດ ອັນນີ້ເພິ່ນກໍເອີ້ນວ່າວິນຍານອາຫານ. ແຕ່ວິນຍານອາຫານ ຫຼື ມະໂນສັນເຈຕະນາອາຫານ ຊິກິນໄດ້ກໍອາໄສຜັດສະອາຫານ. ຄັນບໍ່ມີສິ່ງມາສຳຜັດ ຄືຄວາມຮູ້ສຶກເຢັນຮ້ອນອ່ອນແຂງ ຮູ້ອີ່ມ ຮູ້ຫິວ ຮູ້ຫຼັບ ຮູ້ນອນ ຮູ້ພຽງພໍ ຮູ້ລຸກ ຮູ້ນັ່ງ ນັ່ງອັນນີ້ເປັນທຸກ ນັ່ງອັນນີ້ເປັນສຸກ ຟັງອັນນີ້ເປັນທຸກ ຟັງອັນນີ້ເປັນສຸກ ຟັງອັນນີ້ຄວນລະ ຟັງອັນນີ້ບໍ່ຄວນລະ. ນີ້ຄືຜັດສະອາຫານ ຄືສຽງມາສຳຜັດໃນຫູ. ເອົາ ໄດ້ເວລາອັນສົມຄວນ ກໍຂໍໂມທະນາສາທຸການນຳທ່ານສາທຸຊົນ ທີ່ໄດ້ໃຫ້ໂອກາດ ໄດ້ໃຫ້ເວລາແກ່ຜູ້ຂ້າມາເວົ້າຈາພາທີ ຍົກເອົາສັດທຳແຫ່ງອົງສຳມາສຳພຸດທະເຈົ້າ ມາກ່າວຈາພາທີສູ່ຟັງ ກ່ຽວກັບເລື່ອງສັງສາລະວັດ ຄືການວຽນວ່າຍຕາຍເກີດຂອງສັດໂລກ. ຊິເປັນໄປໄດ້ ຊິນຳໄປສູ່ໄດ້ ກໍເພາະກິເລດ ເພາະກຳ ເພາະວິບາກ ມາປະກອບກັນຈຶ່ງເກີດຂຶ້ນໄດ້. ສະນັ້ນ ສາທຸຊົນທ່ານທັງຫຼາຍມາສະຖານທີ່ນີ້ແລ້ວ ກໍໃຫ້ຄວາມກະທຳ ແລະ ວິບາກຜົນນຳໄປສູ່ຄວາມສຳເລັດປະໂຫຍດ ກ່າວຄືມັກຜົນນິບພານ ດ້ວຍກັນສູ່ຄູ່ສູ່ຄົນທຸກທ່ານເທີ້ນ.